ໂອ້ຍ ໂຕນັ້ນ. ກະສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນ. ໄປພີ່ນ້ອງ ໄປໃສ່ຕຸ່ມເນາະ ຂ້ອຍໄປໃສ່ອັນຕຸ່ມໃນນ້ຳເຊນີ້ແຫຼະ. ຂ້ອຍເອົາເຫຍື່ອຫົວອາຫານປາດຸກ ແລ້ວກະຮຳປະສົມກັບນ້ຳປາແດກພີ່ນ້ອງ. ຕຸ່ມສອງຫຼັງນີ້ ຂ້ອຍກໍຊິໄປໃສ່ລອງເບິ່ງວ່າມັນຊິຖືກບໍ່ພີ່ນ້ອງ. ຖ້າມັນຖືກແລ້ວ ຂ້ອຍກໍຈັ່ງຊິເອົາມາໃສ່ໃໝ່ ເພາະວ່າຂ້ອຍກໍບໍ່ເຄີຍໃສ່ໃນນ້ຳເຊຈັກເທື່ອ. ປົກກະຕິນັ້ນເຂົາເຈົ້າຊິໃສ່ອັນຫົວອາຫານກຸ້ງນະພີ່ນ້ອງ ແຕ່ມັນບໍ່ມີຫົວອາຫານກຸ້ງ ແລ້ວຂ້ອຍຊິເອົາອັນນີ້ ຫົວອາຫານປາດຸກມາໃສ່. ໃສ່ລອງເບິ່ງສອງຫຼັງ ຖ້າມັນຖືກແລ້ວເຮົາກໍຊິມາເອົາມາໃສ່ໃໝ່. ໃສ່ເບິ່ງໃນນີ້ແຫຼະພີ່ນ້ອງ. ກຸ້ງມັນມີຢູ່ເດ້ ກຸ້ງມັນຢູ່ໃນຫີນນີ້. ນີ້ ຂ້ອຍໃສ່ໃນນີ້. ໃສ່ລອງເບິ່ງ ມັນບໍ່ເລິກໂພດວ່າພີ່ນ້ອງ ມັນບໍ່ຕື້ນໂພດວ່າ. ນີ້ ມາວາງ ນີ້ ຫາແນວຜູກໄວ້ກ່ອນເດີ ຢ່າມັນໄປ. ຕົກປ້ອມກ່ອນ. ຊິບໍ່ໄປດອກ ໄປໃສ່ຫຼັງໃໝ່. ຕົວນີ້ຈະໄປໃສ່ວາງພີ້. ໂອ້ ຫອຍກີ້ກໍຫຼາຍຢູ່ເດ້ພີ່ນ້ອງທ່ານ. ດຽວໄວ້ໜ້າຂ້ອຍຊິພາມາງົມຫອຍກີ້ທ່ານ. ຄືຝົນຢາກຕົກນະພີ່ນ້ອງ. ນີ້ພີ່ນ້ອງ ຫຼັງນີ້ຂ້ອຍກໍມາໃສ່ຢູ່ນີ້ ມືດພໍດີພີ່ນ້ອງ. ພຸ້ນ ຈົນຊິບໍ່ເຫັນຮຸ່ງເລີຍນີ້. ໃສ່ປາໄວ້ນີ້ແຫຼະ ລອງເບິ່ງສອງຫຼັງພີ່ນ້ອງ ແລ້ວມື້ອື່ນເຊົ້າມາຢາມນຳກັນ ມັນຊິໝານບໍ່. ແລ້ວບັດນີ້ຂ້ອຍກໍຊິໄປກາງມອງກ່ອນເດີພີ່ນ້ອງ ກາງມອງປະໄວ້ມື້ເຊົ້າພໍໄດ້ຢາມ. ຄືຝົນຊິຕົກເດີພີ່ນ້ອງ ເບິ່ງທ້ອງຟ້າ ຝົນ ລົມວີໆ ເໝືອນກັບຝົນຈະຕົກເລີຍ. ມາພີ່ນ້ອງ ມາຢາມເດີ. ບາດນີ້ຂ້ອຍຕື່ນແຕ່ເຊົ້າ ຂ້ອຍຊິມາຢາມມອງນຳພີ່ນ້ອງ ມາຢາມຕຸ່ມກ່ອນອັນດັບແລກ ມັນຊິຖືກບໍ່? ມອງຂ້ອຍກໍໃສ່ແຖວນີ້ແຫຼະ ມັນແຈ້ງແລ້ວ ອັນນີ້ກະ ມັນຊິຮອດ 5 ໂມງ. ເຫຍື່ອຂ້ອຍມັນຄືຟູຢູ່ຈັ່ງຊີ້ວະ ມັນຄືບໍ່ຈົມນະພີ່ນ້ອງ. ອຶບ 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 ມີຢູ່ ມີຢູ່ ແຕ່ບໍ່ຫຼາຍເດ້ ເຕັມແຕັບໆ. ຈັກໂຕວະ? ສອງ ສີ່ ຫົກ ຫົກໂຕພີ່ນ້ອງ ຫົກໂຕ. ໂອ້ຍ ມັນບໍ່ເຂົ້າແລ້ວ ມັນເປັນຈັ່ງໃດວະ? ໜ້ອຍ ແຕ່ມັນບໍ່ມີກຸ້ງວ່ະພີ່ນ້ອງ. ດຽວມື້ໜ້າຂ້ອຍຈະມາລອງໃໝ່ ດຽວຊິພາໄປຢາມທຸກຄົນ. ໂອ້ຍ ໂອ້ຍ. ມຕົວ. ພໍໄດ້ແກງຕົວແລ້ວ ນີ້ເນາະ. ໂອ້ ສຸດຍອດເລີຍບາດນີ້ ປາຍອນກັບປາຫອຍສອງໂຕນີ້. ນີ້ ຫຼາຍໂຕເຕີບ ເອົາແກງເລີຍເດີບາດນີ້. ອັນນີ້ປາຫອຍ. ນີ້ ໂອ້ຍ ແມ່ນຫຍັງມາເຮັດນັ້ນ? ປາເປົ້າບໍ່? ປາເປົ້າມາກັດໝົດແລ້ວພີ່ນ້ອງເອີຍ. ປາເປົ້າກໍຫຼາຍໂພດ. ມອງ 3 ເຊັນເຄິ່ງ. ສົມວ່າມອງນ້ອຍອີ່ຫຼີເດ້. ແຕ່ຮອດປາຊິວບາດນີ້ ນີ້ ປາຊິວ ປາຊິວ. ນີ້ ປາເປົ້າກັດມັນ. ປາຕາໄຊ. ນີ້ ໂອ້ໂຫ ພີ່ນ້ອງ ລາງນີ້ນະ ມັນຖືກເດີ ລາງນີ້ ເບິ່ງ ເຂົາຈະເອົາໃຫ້ເບິ່ງ ກຸ້ງມີໂຕບັກໃຫຍ່. ໂອ້ ມື້ແລງດຽວເຂົາມາໃສ່ໃໝ່. ນີ້ໆ ໂອ້ ສັກຄັນໄດ້ຊ້ຳນີ້ ອັນໝົດຄູ່ລາງນີ້ ນະ ກໍຊິພໍກິນຢູ່ເດີພີ່ນ້ອງ. ຕາຂ້ອຍຢູ່ໃສ ເບິ່ງກ່ອນ. ອອກໃສ່ກະຕ່າກ່ອນ ນີ້ ຊິເອົາໃຫ້ໝູ່ເຈົ້າເບິ່ງ. ໂອ້ຍ ລາງນັ້ນມັນຂາດແດ່ ອັນກໍມັນຊິບໍ່ຖືກເດ້. ດຽວຂ້ອຍຊິຫຍິບດີໆ. ນີ້ ກຸ້ງ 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 ມັນກໍຖືແລ້ວ ຂ້ອຍມາໃສ່ ທົດລອງເບິ່ງ ວ່ານະ ມັນຊິໂຕໃຫຍ່. ນີ້ ຜົນງານຂ້ອຍມື້ນີ້ກໍໄດ້ສ່ຳນີ້ເດີພີ່ນ້ອງ. ເດ້ ກຸ້ງຂ້ອຍເດ້. ໂອ້ ມີໂຕບັກໃຫຍ່. ມາທົດສອບໃສ່ພີ່ນ້ອງ. ເມື່ອກ່ອນຂ້ອຍໃສ່ແລ້ວມັນບໍ່ຖືກ ບາດນີ້ຂ້ອຍເອົາຫົວອາຫານປາດຸກມາລອງ ມັນກໍຖືກຢູ່ເດ້. ດຽວຂ້ອຍຊິຫຍິບກ່ອນ ມັນຂາດ ອັນນັ້ນຂ້ອຍ ຕຸ່ມຂ້ອຍ ມັນມີຢູ່ສີ່ຫຼັງ ແລ້ວມັນຂາດ ແລ້ວຂ້ອຍບໍ່ໄດ້ເອົາມາໃສ່ນະພີ່ນ້ອງ. ແລ້ວຂ້ອຍຊິຫຍິບແລ້ວຊິມາໃສ່ໃໝ່ເດີ ມື້ແລງເດີ. ມັນກະຄືຊິພໍໄດ້ກິນຢູ່ດອກພີ່ນ້ອງ ຖ້າວ່າມັນຫຼາຍຫຼັງ. ອັນນີ້ປາທຳມະຊາດເດ້ພີ່ນ້ອງ. ປາຊິວຍັງຖືກໄດ້ມອງຂ້ອຍນີ້ເດ້ ພໍໄດ້ຢູ່ໄດ້ກິນພີ່ນ້ອງ ຫາກິນຕາມນີ້ແຫຼະ ບ້ານນອກບ້ານນາເຮົາ. ເອົາໄປພີ່ນ້ອງ ຈະບໍ່ຄ່ອຍໄດ້ຊື້ດອກພີ່ນ້ອງ. ນ້ຳເຊຍາມມື້ເຊົ້າຄົນກໍຫາຫຼາຍໆເດ້ ຕ່າງຄົນກໍຕ່າງມາຫາກິນເນາະພີ່ນ້ອງ ທຳມະຊາດຂອງບ້ານນອກເຮົາ. ໄປ ເມືອພີ່ນ້ອງ ເມືອ ພໍໄດ້ປີ້ງ ພໍໄດ້ປົ່ນ.